ບອກເລີຍວ່າຢ່າຫຼິ້ນກັບລາບູໂຊດຽມ. ອັນນີ້ນະ ເປັນຄົນທີ່ມັກກິນຕຳ ກິນຍຳຈີນ ກິນປີ້ງຈີນນັ້ນນີ້ຕະຫຼອດ ຕົ້ມໝອກຕົ້ມໝີ່ ອັນທີ່ໂຊດຽມຫຼາຍໆນະ ແຮ່ງກິນແຮ່ງແຊບ ແຮ່ງມັກກິນເກືອບຈະທຸກມື້. ບໍ່ພໍເດືອນສອງເດືອນນະ ນ້ຳໜັກຈາກ 60 ມາຂຶ້ນໄປ 65 ໂລຊຸມເຈົ້າ. ກະເລີຍລອງເຊົາກິນ ແຕ່ວ່າບໍ່ໄດ້ເຊົາກິນແບບບໍ່ກິນເລີຍເດ້ ກິນດົນໆກິນເທື່ອ. ແລ້ວຮູ້ບໍ່ ບໍ່ພໍເດືອນໜຶ່ງຫັ້ນນະ ນ້ຳໜັກລົງມາຄືນຈາກ 65 ເຫຼືອ 60. ບໍ່ໄດ້ມີຕົວຊ່ວຍອີ່ຫຍັງໃດ ບໍ່ໄດ້ມີດີທັອກອີ່ຫຍັງໃດ ລອງບໍ່ກິນໂຊດຽມໃຫ້ມັນຫຼາຍຄືແຕ່ກີ້ເຮົາເຄີຍກິນຫັ້ນນະ. ຕອນນີ້ນ້ຳໜັກກໍລົງຄືນແລ້ວ. ບອກເລີຍ ພໍໄດ້ພໍ. ບໍ່ແມ່ນວ່າໃຫ້ເຊົາເລີຍເດ້ ໃຫ້ລົດຈາກເຮົາກິນທຸກມື້ ເຮົາກະດົນໆກິນເທື່ອ. ນ້ຳໜັກຂຶ້ນຍ້ອນອັນນີ້ອີ່ຫຼີເດ້ ແຂນຂາບວມ ໜ້າທ້ອງບັກເຍີ ໜ້າກະເຍີ ອັນໃດກະເຍີເບິດ. ລອງລົດ ກະນ້ຳໜັກກະລົດນຳ. ດຽວນີ້ໜ້າທ້ອງນ້ອຍລົງຄືເກົ່າ ກ່ອນເກົ່າຫັ້ນນະ ຈາກທີ່ວ່າໃສ່ເຄື່ອງນັ້ນນີ້ກະຄັບຫັ້ນນະ ດຽວນີ້ສົ້ງລົງຄືເກົ່າ. ແຕ່ວ່າບໍ່ໄດ້ກິນຢາລົດນ້ຳໜັກເດ້ ມັນຂຶ້ນຢູ່ທີ່ຈິດໃຈ.